ສະບາຍດີທຸກຄົນ, ຍິນດີຕ້ອນຮັບກັບເຂົ້າສູ່ຊ່ອງ Dash Ami Channel. ທຸກຄົນ, ຄລິບວິດີໂອນີ້ນະ ຕ້ອງບອກວ່າເປັນຫົວຂໍ້ທີ່ແບບວ່າ ແບບ ເອົາ ກ່ອນຈະເປັນຫົວຂໍ້ເນາະ, ໃຜທີ່ຍັງບໍ່ທັນໄດ້ມີບັນຊີ Binance ແລະ ຕ້ອງການທີ່ຈະສະໝັກບັນຊີ Binance, ໃຕ້ລິ້ງຄລິບວິດີໂອນີ້ມີລິ້ງສະໝັກສ່ວນລົດຄ່າທຳນຽມ 20% ສຳລັບຄົນທີ່ສະໝັກໃໝ່. ຫາກວ່າກົດລິ້ງບໍ່ທັນເນາະທຸກຄົນ, ທຸກຄົນສາມາດທີ່ຈະສະແກນ QR ຕົວນີ້ໄດ້. ແລ້ວກະຄລິບວິດີໂອວິທີການສະໝັກ, ການຢືນຢັນຕົວຕົນ ແລະກະສ້າງຄວາມປອດໄພ ແມ່ນຄລິບວິດີໂອຕົວນີ້ເນາະ, ການສະໝັກ Binance ປີ 2025 ລ່າສຸດເລີຍ. ທຸກຄົນເຄີຍເປັນບໍ່ວ່າ ເວລາທີ່ເຮົາຂາຍຫຼຽນປຶບ ລາຄາພຸ່ງປັບ ແລ້ວທຸກຄັ້ງທີ່ເຮົາຢາກຖືຫຼຽນ ກັບບໍ່ໄດ້ກຳໄລ ກັບຂາດທຶນ ຄືຖືໄປຈົນມັນລົງມາອີກຮອບໜຶ່ງອະ. ທຸກຄົນເຄີຍເປັນບໍ່? ໂມເມັນແບບວ່າຕະຫຼາດສວນທາງກັບເຮົາ. ຄລິບວິດີໂອນີ້ໃຜທີ່ຄິດວ່າເຮົາຂາຍເອົາຄອຍ ແບບວ່າຄິດຈະຂາຍເອົາຄອຍ, ເຮົາລິສຫ້າຂໍ້ຜິດພາດອອກມາໃຫ້ທຸກຄົນໄດ້ເບິ່ງກັນເນາະ. ຂໍ້ຜິດພາດທີ່ເຮົາລິສອອກມາທຸກຄົນ ອອກຈາກປະສົບການຈິງເລີຍ, ລິສອອກມາໃຫ້ທຸກຄົນ ຫ້າຂໍ້ຜິດພາດທີ່ເຮົາລິສອອກມາເນາະ. ຫຼາຍຄົນອາດຈະຂາດທຶນ ບໍ່ແມ່ນຍ້ອນວ່າຊື້ຫຼຽນຜິດທຸກຄົນ, ອາດຈະເປັນຈັງຫວະຂອງຕະຫຼາດ ແລະກະການວາງແຜນທີ່ດີ. ຄລິບວິດີໂອນີ້ກະຊິພາທຸກຄົນໄປເບິ່ງຂໍ້ຜິດພາດ ແລະກະມາເບິ່ງວິທີການຫຼີກລ່ຽງກັນເນາະທຸກຄົນ. ເຂົ້າຫາເນື້ອຫາກັນດີກວ່າ. ເຮົາລິສມາໃຫ້ທຸກຄົນແມ່ນຫ້າຂໍ້ຜິດພາດເນາະ. ໄປຂໍ້ຜິດພາດແລກ, ຂໍ້ຜິດພາດແລກກໍຄືຂາຍເພາະຢ້ານ ບໍ່ແມ່ນເພາະວ່າບໍ່ມີແຜນ. ງົງແມ່ນບໍ່ທຸກຄົນ? ເອົາໃໝ່ ເອົາໃໝ່. ຂາຍເພາະວ່າຢ້ານ ບໍ່ແມ່ນເພາະມີແຜນ. ງົງແມ່ນບໍ່? ຄືຂາຍຍ້ອນເຮົາຢ້ານ, ມັນບໍ່ໄດ້ມີແຜນ, ແຕ່ເຮົາຢ້ານ ແລ້ວກໍເລີຍຂາຍ, ເກີດການແພນິກຂອງຕະຫຼາດຊີ້ນະ, ແລ້ວເຮົາກໍແພນິກໄປນຳ, ແລ້ວເຮົາກໍຂາຍອອກ, ກໍຄືຂາຍໝູເນາະ. ອະທິບາຍໃຫ້ທຸກຄົນເຂົ້າໃຈ. ນິຍາມຂອງມັນກໍຄື ຕະຫຼາດຕົກໜ້ອຍໜຶ່ງກະຮີບຟ້າວຂາຍ, ຢ້ານຈະຂາດທຶນໜັກ ທັງທີ່ມັນຍັງບໍ່ໄດ້ຫຼຸດແນວຮັບຫຼັກ. ວິທີທີ່ຈະຫຼີກລ່ຽງໃນການຢ້ານ ແລະເຮົາຂາຍ ນັ້ນກໍຄືການຕັ້ງ stop loss ຫຼືວ່າ SL. ເປັນຫຍັງການຕັ້ງ stop loss ໄວ້ລ່ວງໜ້າມັນຄືດີກ່ອນທຸກຄົນ? ຖ້າຫາກວ່າລາຄາເນາະ, ສົມມຸດວ່າເຮົາຢ້ານແລະເຮົາຂາຍ ທັງທີ່ມັນບໍ່ໄດ້ຫຼຸດອີ່ຫຍັງເລີຍ, ນັ້ນເອີ້ນວ່າຂາຍໝູ. ແຕ່ຖ້າຫາກວ່າເຮົາຕັ້ງ SL ແລ້ວ ແລະລາຄາມັນຕົກລົງມາຈົນເຮົາຖືກ SL ຫຼືວ່າເຮົາພໍໃຈໃນຈຸດຂາດທຶນ ຫຼືສາມາດທີ່ຈະຂາດທຶນໄດ້ເນາະ, ຮອດຈຸດນີ້ກໍຕ້ອງໄດ້ຍອມໃຫ້ມັນທຸກຄົນ. ຫາກບາງເທື່ອມັນເດ້ງຫຼອກລົງມາ ມັນບໍ່ຮອດເດ້ ມັນກໍກັບຂຶ້ນໄປໃໝ່ເນາະ. ເຊິ່ງຫຼາຍຄົນນະບໍ່ໄດ້ຄືແນວນັ້ນ, ຫຼາຍຄົນວ່າມັນເດ້ງປັບແລ້ວທຸກຄົນຂາຍເລີຍ ແລ້ວມັນກັບຂຶ້ນໄປ ບາດນີ້ກໍເລີ່ມຮູ້ສຶກເສຍດາຍເນາະ. ນີ້ກໍເປັນໜຶ່ງຂໍ້ຜິດພາດ. ໄປຂໍ້ຜິດພາດທີສອງທຸກຄົນ, ບໍ່ມີເປົ້າໝາຍການເຮັດກຳໄລ. ຂຶ້ນມາໜັກໆໆ ເມື່ອກຣາຟຂຶ້ນມາແບບວ່າຂຶ້ນມາສູງແລ້ວ ເຮົາກໍຍັງບໍ່ຂາຍ. ສຸດທ້າຍເຮົາກໍຖ້າມັນອີກວ່າໃຫ້ມັນໄປອີກກ່ອນ, ໃຫ້ມັນໄປອີກກ່ອນ, ຍັງໄດ້ຢູ່. ສຸດທ້າຍມັນກັບມາຫາຈຸດເກົ່າໃຫ້ເຮົາເທົ່າທຶນ ຫຼືວ່າກາຍຈຸດນັ້ນມາແລ້ວເຮົາຂາດທຶນ. ໂຕນີ້ກໍເປັນຂໍ້ຜິດພາດອັນໜຶ່ງເນາະ. ວິທີທີ່ຈະຫຼີກລ່ຽງໂຕນີ້ໄດ້ກໍຄືການຕັ້ງ take profit ຫຼືວ່າ TP. ເຊັ່ນວ່າເມື່ອມາຮອດຈຸດນີ້ເຮົາຂາຍ 30%, ເມື່ອມາຮອດຈຸດນີ້ຂາຍອີກ 50%, ຂາຍອີກ 100%. ສົມມຸດວ່າເຮົາຊື້ຢູ່ນີ້ແລ້ວມັນຂຶ້ນໄປກຳໄລໄດ້ 50% ເຮົາກະຕັດສິນໃຈແບ່ງຂາຍໜ້ອຍໜຶ່ງ. ອັນນີ້ຄືສິ່ງທີ່ເຮົາສາມາດຫຼີກລ່ຽງໂຕນີ້ໄດ້ເນາະ. ເຮົາໄປເບິ່ງຂໍ້ຜິດພາດທີສາມ ກໍຄືເທຂາຍແບບ all in. ເທຂາຍແບບ all in ຄືຫຍັງ? ເຮົາຂາຍໝົດໂດຍທີ່ເຮົາບໍ່ໄດ້ເບິ່ງກຣາຟ, ບໍ່ໄດ້ແບ່ງໄມ້, ຄືກັບເຮົາຢ້ານທີ່ຈະແພນິກຫັ້ນແຫຼະ ຄືກັນເນາະ, ກັບໄປເປັນແພນິກ all in ຈົນໝົດເລີຍ, ຈົນບໍ່ເຫຼືອໄມ້ໃນໂຕເລີຍ, ບໍ່ເຮັດການແບ່ງຂາຍຫຍັງທັງນັ້ນ. ວິທີທີ່ຈະຫຼີກລ່ຽງໂຕນີ້ໄດ້ຄືໃຊ້ກົນລະຍຸດແບ່ງຂາຍ. ແບ່ງຂາຍ 20 30 50 ໄປຕາມໂຊນ, ຈົນມາຮອດໂຊນ stop loss ກໍຕ້ອງໄດ້ຍອມມັນ. ເຮົາມາເບິ່ງຂໍ້ຜິດພາດທີສີ່ເນາະທຸກຄົນ, ບໍ່ຮູ້ຕົ້ນທຶນທີ່ແທ້ຈິງ. ຫຼາຍຄົນອາດຈະຊື້ຢູ່ບ່ອນນີ້ແດ່, ບ່ອນນີ້ແດ່, ບ່ອນນີ້ແດ່, ຈົນລາຄາມັນລົງມາແລ້ວເຮົາກໍບໍ່ຮູ້ເລີຍວ່າຕົ້ນທຶນເຮົາຢູ່ໃສຫວາ, ອີ່ຫຍັງປະມານນີ້ນະທຸກຄົນ, ເປັນຟີລແບບນີ້ເນາະ. ເຮົາບໍ່ຮູ້ວ່າຊື້ຫຼຽນນີ້ມາຈັກຮອບ, ນີ້ນິຍາມຂອງມັນເນາະ. ເຮົາບໍ່ຮູ້ວ່າຊື້ຫຼຽນນີ້ມາຈັກຮອບ, ລວມຕົ້ນທຶນສະເລ່ຍຢູ່ບ່ອນໃດ, ສຸດທ້າຍຂາຍແບບຂາດທຶນບໍ່ຮູ້ໂຕ, ເພາະວ່າເຮົາບໍ່ຮູ້ເລີຍວ່າຈຸດນັ້ນທີ່ເຮົາເທົ່າທຶນ ຫຼືຈະຕັດສິນໃຈວ່າຈະເອົາເທົ່າທຶນ ຫຼືຈະຂາດທຶນມາຈັກ 10 ຫຼື 20% ເຮົາເຮັດບໍ່ໄດ້ເລີຍ, ເພາະເຮົາບໍ່ຮູ້ວ່າຈຸດເຂົ້າຂອງເຮົານະ ສະເລ່ຍລາຄາຢູ່ບ່ອນໃດ. ວິທີຫຼີກລ່ຽງໂຕນີ້ຄືການໃຊ້ Binance Portfolio. Binance Portfolio ມັນຈະເຮັດໃຫ້ເຮົາເບິ່ງວ່າໂຕ average ລາຄາທີ່ເຮົາຊື້ຢູ່ຈຸດໃດ, ມັນຈະບອກເຮົາວ່າ profit PNL ຂອງເຮົາໄປຮອດຈຸດໃດ, ມັນກໍເປັນຄື analysis ໂຕໜຶ່ງເຮັດໃຫ້ເຮົາໄດ້ເບິ່ງເນາະ. ເວລາທຸກຄົນທີ່ເຂົ້າໄປໃນໜ້າ spot ເນາະ, ມັນຈະມີໂຕ PNL ຫຼືວ່າເຂົ້າໄປສະເພາະຫຼຽນ, ເອົາເຂົ້າໄປສະເພາະຫຼຽນ ແລ້ວມັນຊິບອກເຮົາວ່າລາຄາທີ່ເຮົາສະເລ່ຍຊື້ຢູ່ບ່ອນໃດ ຫຼືເອົາແບບ manual ເລີຍ, ເອົາແບບມືຂຽນເອົາເນາະ. ທຸກຄົນເຂົ້າໄປທີ່ປະຫວັດ ຫຼືທຸກຄັ້ງທີ່ເຮົາເຂົ້າຊື້ເນາະ, ພະຍາຍາມຈົດໄວ້ແດ່ວ່າເຮົາເຂົ້າຊື້ຢູ່ ລາຄານີ້ເດີ ນີ້ເດີ ນີ້ເດີ ໃສ່ Excel ກໍໄດ້ທຸກຄົນ ແລ້ວບັດແລ້ວມັນສະເລ່ຍລາຄາມາໃຫ້ເຮົາເນາະ. ຫາເງິນສຳຄັນຕໍ່ທ່ານ ກະລຸນາເຮັດການຈົດໄວ້ວ່າລາຄາທີ່ເຮົາຊື້ຢູ່ຈຸດໃດ. ມາເບິ່ງຂໍ້ຜິດພາດທີຫ້າທຸກຄົນ ສຸດທ້າຍແຫຼະ ຂາຍຜ່ານຕະຫຼາດແບບ slippage ສູງ. ຫຼາຍຄົນອາດຈະບໍ່ເຂົ້າໃຈເນາະ ດຽວອະທິບາຍໃຫ້ທຸກຄົນຟັງ. ບາງຄົນເທຂາຍຜ່ານ order book ແລ້ວເຈີ slippage ຈົນລາຄາຂາຍຕ່ຳກວ່າທີ່ຄວນຈະໄດ້. ໝາຍເຖິງງ່າຍໆ ກໍຄືຄ່າໃຊ້ຈ່າຍແອບແຝງ ບໍ່ວ່າຈະເປັນຄ່າທຳນຽມ ຫຼື ຈຸດ slippage ເນາະ ສ່ວນຕ່າງເລັກໆນ້ອຍໆທີ່ເຮົາບໍ່ເຄີຍໄລ່ມາກ່ອນວ່າ ຂາຍລະຕອນນີ້ເທົ່າທຶນ ແລ້ວມັນຍັງຈ່າຍຄ່າທຳນຽມ ສົມມຸດວ່າຄ່າທຳນຽມຫຼາຍ ມັນກໍຫຼາຍແທ້ໆທຸກຄົນເນາະ. ວິທີທີ່ຈະຫຼີກລ່ຽງຕົວນີ້ໄດ້ກໍຄືໃຊ້ Binance Convert ເພື່ອຂາຍໂດຍຕົງ ແບບບໍ່ມີ slippage ຫຼືຂາຍກັນໃນ Binance ກໍໄດ້ ມັນຈະບໍ່ມີ slippage ເກີດຂຶ້ນ ຫຼືກຳນົດລາຄາຕອນຂາຍ ໃຊ້ເປັນ limit price ໃນກຳນົດໃນການຂາຍເນາະທຸກຄົນ. ຄລິບວິດີໂອນີ້ເນາະ ເຮົາກໍລວມໃຫ້ທຸກຄົນເປັນຫ້າຜິດພາດທີ່ໂຄດຈະເບສິກເລີຍ ແຕ່ວ່າຄົນເຮົາກໍຍັງຕົກຫຼຸມເຂົ້າໄປເປັນຂໍ້ຜິດພາດຢູ່ ໃນທຸກໆຮອບຂອງ Circle ຫຼືໃນທຸກໆຮອບຂອງ Cryptocurrency ມັນຍ່ອມມີຄົນທີ່ ໃນຫ້າຂໍ້ຜິດພາດນີ້ ມັນຍ່ອມມີຄົນທີ່ເຄີຍໂດດມາກ່ອນເນາະ. ເຮົາກໍຫວັງວ່າຄລິບວິດີໂອໂຕນີ້ເນາະ ມັນຊິມີປະໂຫຍດສຳລັບທຸກຄົນ ທັງມືໃໝ່ ແລະກະຄົນທີ່ຢູ່ມາດົນແລ້ວເນາະ. ກໍມາແຊໆກັນເນາະທຸກຄົນ. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອເຮົາຈົນຈົບ. ເຮົາຊິພະຍາຍາມຫາຄລິບວິດີໂອຄອນເທັນທີ່ເຂົ້າກັນໄດ້ທັງຄົນທີ່ເຂົ້າມາໃໝ່ ຄົນທີ່ເຂົ້າມາເກົ່າ ແລ້ວກໍເປັນແຊໆກັນເນາະ ອ້າຍນ້ອງໝູ່ຄູ່. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອຈົນຈົບ. ເຈີກັນຄລິບວິດີໂອໜ້າທຸກຄົນ.